ສຸກສະບາຍດີພີ່ນ້ອງ ມື້ນີ້ກໍເປັນວັນທີ 27 28 ເນາະ ນີ້ແຫຼະເນາະ. ຍ່າງໄປເບິ່ງປ້າກ່ອນ ລາວໄປຫາເຫັດ ຢູ່ໃນສວນຂ້ອຍເດ້ພີ່ນ້ອງເອີຍນີ້. ປ້າລາວມາເຫັດພຸ້ນ ຊິຍ່າງໄປຄືເປັນຕາເມື່ອຍແທ້ວະ. ລາວໄດ້ຢູ່ບໍ່ເຫັດ ໄປເບິ່ງກ່ອນ ຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ຍາມນີ້ກໍເປັນຍາມເຫັດບົດເກີດເດີພີ່ນ້ອງເດີ ເຫັດບົດເຫັດຂາວ. ໄດ້ບໍ່ປ້າ? ໄປແຕ່ເຊົ້າພຸ້ນບໍ່? ບັນຍາກາດຢູ່ຕາມດົງຕາມໂຄກພີ່ນ້ອງເອີຍ ຝົນຕົກລົງເຫັດກໍເກີດ. ໃສ ຢູ່ແບບທຳມະຊາດ ກິນທຳມະຊາດພີ່ນ້ອງເອີຍ ກິນນີ້. ພີ່ນ້ອງ ນີ້ປ້າຂ້ອຍລາວໄປຫາເຫັດນະ. ໂອ້ ເຫັດບົດ ເຫັດບົດ ເຫັດຂາວພີ່ນ້ອງ. ໂອ້ໂທ້ ພໍດີແລ້ວແລງແລ້ວທ່ຽງເນາະປ້າເນາະ. ດອກອ່ອນໆເດີພີ່ນ້ອງເອີຍ ມື້ນີ້ ຜູ້ເຈົ້າຂອງກະຕ່າເຫັດ. ເຫັດຫຍັງອັນນີ້ປ້າ? ເຫັດຄອນທັງ. ເບິ່ງ ອັນໂຕມັນແກ່ແລ້ວມັນຊິອອກແດງໆຫັ້ນບໍ່? ເປັນຜົງຫັ້ນບໍ່? ເດ້ ມັນແກ່ ມັນເດັ່ນ. ເອີ ມັນຜົງນີ້ລະ ນີ້ນະ. ກິນໄດ້ບໍ່? ໄດ້ແລ້ວ. ຈະໄປແຕ່ເຊົ້າບໍ່ນີ້? ບໍ່ນາ ໄປກີ້ນີ້. ເອີ ໄດ້ເຮັດສອງຕໍໜຶ່ງ. ຜູ້ ຢູ່ຫັ້ນກໍເກີດ ຕົວກະຕໍເຮົາສີຂາວ ກໍໄດ້ປະມານແກ່ງໜຶ່ງນີ້ແຫຼະ. ມາແຕ່ຫາເຫັດພີ່ນ້ອງ ມາເດີ ມາຫາເຫັດຊ່ອຍນຳກັນພີ່ນ້ອງເດີ. ບັນຍາກາດ ເຫັດຫຍັງອັນນີ້ຮະ? ເຫັດອັນນີ້ແລ້ວ ເຫັດບັກຫຍ້ານະບໍ່? ນີ້ໆໆ ເຫັດອັນນີ້ປ້າ ອັນນີ້ບໍ່? ນີ້ລະ. ເອີ ບັນຍາກາດມາເກັບເຫັດເດີພີ່ນ້ອງເດີ ຢູ່ສວນນີ້ ມື້ນີ້ຫຼາຍແທ້. ເພິ່ນເອີ້ນເຫັດຫຍັງອັນນີ້? ເຫັດບັກຫຍ້າບໍ່ປ້າ? ເຫັດແທດ ເຫັດທາ. ເອີ ເຫັດອັນນີ້ກໍກິນໄດ້ເດ້ພີ່ນ້ອງເອີຍ. ນີ້ ຝົນຕົກເຊົ້າກໍເຫັດກໍອອກເນາະປ້າ. ເຮົາອັນນີ້ ຂ້ອຍມີແຕ່ມາເກັບ ມາເກັບຄູ່ປີເຫັດອັນນີ້. ບໍ່ ເຮົາລະບໍ່ເຄີຍກິນເຫັດອັນນີ້. ມັນຈະອອກເປັນຈຸດເປັນຈຸດເນາະ. ນະ ດອກນ້ອຍເປັນ